ຈົ້າ ສະບາຍດີ. ຂ້າພະເຈົ້າ ສິລິລາ ກາລະໄຈ ມາຈາກທີມງານສື່ມວນຊົນແຂວງເນາະ ມາສຳພາດທ່ານ ໃນນາມທີ່ວ່າທ່ານເປັນຫົວໜ້າອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ. ທາງທີມງານພວກເຮົາກະຢາກຮູ້ໄດ້ເຖິງຄວາມພ້ອມ ຫຼືວ່າໃນການຮັບໃຊ້ງານໂຕນີ້ເນາະ ໃນໂອກາດທີ່ວ່າອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງເຮົາ ຮັບໃຊ້ກອງປະຊຸມຂອງພັກແຂວງຜົ້ງສາລີ ຫຼືວ່າຖືເປັນກຽດແລກປ່ຽນຄຳຖາມສຳພາດ ເພື່ອນຳເອົາຂໍ້ມູນໂຕນີ້ໄປປັບປຸງ ເປັນບົດອອກທາງສື່ອອນລາຍບໍ ຫຼືວ່າສື່ຕ່າງໆຂອງສູນກາງ ເຊິ່ງກະມີຄຳຖາມແລກປ່ຽນບາງຈຸດບາງບ່ອນເນາະ. ເຈົ້າ ເຈົ້າ ສະແດງຄວາມເຂົ້າໃຈ. ສະບາຍດີບັນດາທ່ານຜູ້ຊົມ. ຂ້າພະເຈົ້າຊື່ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ ເລຂາຄະນະພັກ ຫົວໜ້າກອງບັນຊາການ ປກສ ແຂວງ ໃນນາມຫົວໜ້າອະນຸກຳມະການປ້ອງກັນກອງປະຊຸມໃຫຍ່ຄັ້ງທີ 12 ຂອງຄະນະບໍລິຫານງານພັກແຂວງຜົ້ງສາລີ. ກ່ອນອື່ນ ຂ້າພະເຈົ້າສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ອະນຸກຳມະການປ້ອງກັນກອງປະຊຸມໃຫຍ່ ໄດ້ມີໂອກາດສຳພາດຕໍ່ນັກຂ່າວຂອງສື່ມວນຊົນຂອງຄະນະແຂວງ ກໍຄືນັກຂ່າວຂອງກຳລັງປ້ອງກັນຄວາມສະຫງົບແຂວງ ເຊິ່ງຄະນະກຳມະການປ້ອງກັນຄວາມສະຫງົບໃນໄລຍະຜ່ານມານີ້ ແມ່ນພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດຕາມມະຕິກອງປະຊຸມຂອງຄະນະປະຈຳພັກແຂວງ ກ່ຽວກັບການມອບໝາຍໃຫ້ສອງກຳລັງໃນການຫ້າງຫາກະກຽມປ້ອງກັນກອງປະຊຸມໃຫຍ່ ທາງດ້ານກຳລັງ, ທາງດ້ານງົບປະມານ ຫຼືວ່ານອກຈາກນັ້ນກະວຽກງານອື່ນໆທີ່ປະກອບເຂົ້າໃນວຽກງານປ້ອງກັນຄວາມສະຫງົບ. ເຊິ່ງມາຮອດປັດຈຸບັນນີ້ ພວກເຮົາໄດ້ມີຄວາມພ້ອມຫຼາຍຢ່າງ, ໂດຍສະເພາະແມ່ນພວກເຮົາໄດ້ສຸມໃສ່ເຮັດວຽກງານສ້າງແຜນແມ່ບົດກ່ຽວກັບການກຳນົດປ້ອງກັນ, ໂດຍສະເພາະແມ່ນທົ່ວແຂວງນີ້ມີພື້ນທີ່ໂຮງແຮມທີ່ຈະເປົ້າໝາຍປ້ອງກັນມີຈັກໂຮງແຮມ, ອັນສອງມາແລ້ວແມ່ນຈັດວາງກຳລັງ, ອັນສາມມາແລ້ວແມ່ນຂຶ້ນແຜນງົບປະມານ ເພື່ອຈະຮັບໃຊ້ເຂົ້າໃນວຽກງານປ້ອງກັນດັ່ງກ່າວຫັ້ນ. ອັນທີສອງແມ່ນພວກເຮົາໄດ້ດຳເນີນການຈັດກອງປະຊຸມ ເພື່ອປຶກສາຫາລືສ້າງຄວາມເປັນເອກະພາບກ່ຽວກັບສອງກຳລັງ ແລ້ວກະໄດ້ເອກະພາບການມອບໝາຍໜ້າທີ່ແມ່ນສຳລັບກອງບັນຊາການປ້ອງກັນຊາດ ແມ່ນຖືວ່າຮັບຜິດຊອບວົງນອກ, ສຳລັບກອງບັນຊາການ ປກສ ແຂວງ ແມ່ນຮັບຜິດຊອບວົງໃນ. ສຳລັບວົງໃນແມ່ນໄດ້ກຳນົດເອົາບັນດາບ້ານພັກ, ໂຮງແຮມ ແລ້ວກະຫ້ອງປະຊຸມ, ສະຖານທີ່ຫໍວາງສະແດງ, ສະແດງວັນນະຄະດີ, ງານລ້ຽງຊົມເຊີຍຜົນສຳເລັດ ແລ້ວກະຕາມເສັ້ນທາງທ້ອງຖະໜົນ ຫຼືວ່າຈຸດຕິດຕັ້ງຈຸດກວດ, ໂດຍສະເພາະແມ່ນມີສາມສີ່ເສັ້ນທາງ, ເສັ້ນທາງຫຼວງ, ທາງຫຼວງແຫ່ງຊາດ ແລ້ວກະເສັ້ນທາງຕາມຕົວເມືອງນີ້ ເພື່ອໂດຍສະເພາະແມ່ນກວດກາການສັນຈອນຂອງຜູ້ນຳໃຊ້ຖະໜົນ, ນຳໃຊ້ພາຫະນະ ແລະ ໃຫ້ເຂົ້າສູ່ລະບົບລະບຽບ. ນອກຈາກນັ້ນກໍໄດ້ຈັດກອງປະຊຸມ ແລ້ວກະລົງຊຸກຍູ້ຕິດຕາມຢູ່ບັນດາເມືອງ ເພື່ອໄປມອບໝາຍໜ້າທີ່ໃຫ້ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ມາຮອດເວລານີ້ໄດ້ສຳເລັດແລ້ວ. ອັນນີ້ແມ່ນຖືວ່າປ້ອງກັນກະກຽມປ້ອງກັນເມື່ອຄືນນີ້. ບັດນີ້ກໍແລກປ່ຽນອີກເລື່ອງໜຶ່ງ ໂດຍສະເພາະແມ່ນໃນການກະກຽມຂອງເຮົາ ຖືວ່າມີຄວາມພ້ອມໝົດທຸກດ້ານເລີຍເນາະ. ໃນການກະກຽມຫັ້ນ ຢູ່ໃນນັ້ນຈະມີຂໍ້ຫຍຸ້ງຍາກ ຫຼືວ່າຂໍ້ສະດວກແນວໃດລະ ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງພວກເຮົານີ້ ເຈົ້າ ເປັນແນວໃດແດ່? ເຈົ້າ ຂອບໃຈ. ກ່ຽວກັບການກະກຽມປ້ອງກັນດັ່ງກ່າວ, ຂໍ້ສະດວກ ຂໍ້ຫຍຸ້ງຍາກກະມີບາງດ້ານເນາະ, ໂດຍສະເພາະແມ່ນສຳລັບຂໍ້ສະດວກນີ້ກະຍ້ອນມີການຈັດຕັ້ງ, ໂດຍສະເພາະແມ່ນປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນແຂວງ ໄດ້ມີມະຕິ, ໄດ້ມີຂໍ້ຕົກລົງແຕ່ງຕັ້ງ ແລ້ວກະໄດ້ມີງົບປະມານເພື່ອຮັບໃຊ້ເຂົ້າໃນການປ້ອງກັນດັ່ງກ່າວນີ້ ຖືວ່າເຮັດໃຫ້ວຽກງານປ້ອງກັນດັ່ງກ່າວນີ້ ຖືວ່າໃຫ້ທາງດ້ານ ປ ວັດຖຸເຕັກນິກ ທາງດ້ານອຸປະກອນວິຊາສະເພາະ ທາງການຈັດຕັ້ງຂັ້ນເທິງກໍໄດ້ຕົບສະໜູນໃຫ້ກະກຽມຕາມຄວາມຕ້ອງການຂອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ. ອັນນີ້ຂໍ້ສະດວກອັນໜຶ່ງ. ອັນທີສອງກໍແມ່ນໄດ້ມີການມອບໝາຍໜ້າທີ່ລະອຽດ ແລ້ວກໍມີຄະນະຮັບຜິດຊອບແຕ່ລະພາກສ່ວນ ແລະ ຈຶ່ງເຮັດໃຫ້ວຽກງານດັ່ງກ່າວນີ້ກໍດຳເນີນໄປດ້ວຍມີຄວາມສະດວກສະບາຍ. ແລ້ວກະປະຊາຊົນກະອີກອັນໜຶ່ງກະແມ່ນສ່ວນຫຼາຍກະມີຄວາມເຄົາລົບນັບຖືລະບຽບກົດໝາຍ ແລ້ວກະມີສະຕິຕື່ນຕົວກ່ຽວກັບການຈັດປະຕິບັດທາງດ້ານກົດໝາຍ ຫຼືວ່າລະບຽບການຂອງບ້ານເມືອງ ຖືວ່າສະຕິຕື່ນຕົວສູງ. ອັນນີ້ເປັນຂໍ້ສະດວກ. ສຳລັບຂໍ້ຫຍຸ້ງຍາກນີ້ກະບັນຫາທີໜຶ່ງແມ່ນ ດຽວນີ້ຄວາມຮູ້ເຂົ້າໃຈຂອງພໍ່ແມ່ປະຊາຊົນຈຳນວນໜຶ່ງຍັງຮູ້ບໍ່ເທົ່າເຖິງການ ແລ້ວກະມີການເຄື່ອນໄຫວຄ້າຂາຍເຖື່ອນ ລັກລອບເຂົ້າເມືອງຜິດກົດໝາຍ ນຳເຂົ້າພາຫະນະທີ່ບໍ່ຖືກຕ້ອງ ແລ້ວກະມີເສັ້ນທາງເຂົ້າອອກຢູ່ຕາມເສັ້ນຊາຍແດນ ແລ້ວກະຢູ່ເທດສະບານກະຈຳນວນໜຶ່ງກະເກີດມີປາກົດການຫຍຸ້ງທໍ້. ອັນນີ້ແມ່ນສ້າງຄວາມຫຍຸ້ງຍາກໃຫ້ແກ່ກຳລັງປ້ອງກັນຄວາມສະຫງົບເນາະ. ອັນນີ້ອັນໜຶ່ງ. ອັນສອງມາແລ້ວແມ່ນບັນດາຫ້າງຮ້ານຕ່າງໆນີ້ກະຈຳນວນໜຶ່ງກະການບໍລິການຕ່າງໆເກີນໄປແລ້ວ ແລ້ວກະສ້າງຄູ່ຄວນຊື່ສຽງ ຄູ່ຄວນຕໍ່ສັງຄົມ ມີປາກົດການ. ອັນນີ້ແມ່ນຂໍ້ຫຍຸ້ງຍາກຈຳນວນໜຶ່ງຄື ໃນເມື່ອທີ່ວ່າເນາະ ຂໍ້ສະດວກ ຂໍ້ຫຍຸ້ງຍາກຂອງພວກເຮົາກໍຖືວ່າມີການແກ້ໄຂ ມີທັງຂໍ້ສະດວກ ຂໍ້ຫຍຸ້ງຍາກ ແຕ່ກໍຢາກແລກປ່ຽນນຳທ່ານເຖິງ ມັນກໍຍັງມີສິ່ງທ້າທາຍຫຼາຍຢ່າງທີ່ຈະເກີດຂຶ້ນ ໂດຍສະເພາະແມ່ນພວກທີ່ວ່າລັກລອບເຂົ້າເມືອງແບບຜິດກົດໝາຍ. ເຈົ້າ. ໃນຊ່ວງທີ່ວ່າເຮົາກຳລັງດຳເນີນເປີດກອງປະຊຸມນີ້ ຖ້າວ່າມີເຫດການໂຕນີ້ເກີດຂຶ້ນ ທາງອະນຸກຳມະການ ຫຼືວ່າທາງປ້ອງກັນຄວາມສະຫງົບຂອງເຮົານີ້ ຈະມີວິທີແກ້ໄຂແນວໃດເນາະ ເຈົ້າ ເພື່ອໃຫ້ແບບວ່າບໍ່ໃຫ້ມັນແຜ່ເປັນວົງກວ້າງ ເຈົ້າ ລະງັບເຫດໃຫ້ມັນທັນໃນເວລານີ້. ຕໍ່ກັບມາດຕະການ ວິທີການສະກັດກັ້ນຕໍ່ກັບບັນຫາດັ່ງກ່າວນີ້ ທາງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ກໍໄດ້ຈັດວາງກຳລັງ ດຽວນີ້ເອງໃສ່ພື້ນທີ່ໂລເລັມ ແລ້ວກໍໄດ້ຈັດວາງກຳລັງໄປປະຈຳຢູ່ແຕ່ລະຈຸດທີ່ພື້ນທີ່ໂລເລັມ ແຕ່ວ່າດຳເນີນການຕິດຕາມກວດກາການເຂົ້າການອອກ ຖືວ່າໃຫ້ຫັນເຂົ້າສູ່ລະບົບ. ອັນນີ້ອັນໜຶ່ງ. ອັນສອງມາກໍມາສົມທົບກັບບັນດາພວກເຮົາໄດ້ອອກແຈ້ງການບົດແນະນຳໃຫ້ ປກສ ເມືອງ, ທະຫານເມືອງ, ກອງຮ້ອຍຊາຍແດນທີ່ປະຈຳຢູ່ເຂດຊາຍແດນທີ່ພື້ນທີ່ໂລເລັມ ແລະ ໃຫ້ກຳລັງນີ້ແມ່ນອອກເຄື່ອນໄຫວ ໜຶ່ງນີ້ປະຈຳການຕະຫຼອດ 24 ຊົ່ວໂມງ, ສອງມາແລ້ວແມ່ນຖືວ່າອອກເຄື່ອນໄຫວຕາມເສັ້ນທາງໂລເລັມທີ່ເຂົາເຈົ້າມີແຜນ ມີກົນອຸບາຍທີ່ຈະເລັດລອດເຂົ້າອອກຕາມເສັ້ນທາງຕ່າງໆນັ້ນ ຖືວ່າພວກເຮົາເຮັດໃຫ້ສະພາບການດັ່ງກ່າວນີ້ ຖືວ່າສືບຕໍ່ສະກັດກັ້ນ ບໍ່ໃຫ້ມີການເຄື່ອນໄຫວລັກລອບເຂົ້າເມືອງຜິດກົດໝາຍ ຫຼືວ່ານຳພາຫະນະເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ. ຖືວ່າໃນຊ່ວງໄລຍະຂອງພວກເຮົາຈະເຮັດເດັດຂາດທີ່ສຸດ ເພື່ອເຮັດໃຫ້ແຂວງຜົ້ງສາລີສືບຕໍ່ມີສະຖຽນລະພາບທາງດ້ານການເມືອງ ແລະກະສັງຄົມມີລະບົບລະບຽບ ເຮັດໃຫ້ການດຳເນີນກອງປະຊຸມໃຫຍ່ນີ້ຖືວ່າໄດ້ສຳເລັດຕາມຈຸດປະສົງລະດັບການໃໝ່ທີ່ພັກລັດຖະບານ ກໍຄືອົງການປົກຄອງແຂວງໄດ້ກຳນົດໄວ້. ອີກເທື່ອໜຶ່ງເນາະ ຫຼັງຈາກທີ່ວ່າພວກເຮົາຖືວ່າໄດ້ເຮັດຄວາມພ້ອມທຸກຢ່າງເນາະ ໂດຍສະເພາະແມ່ນການປ້ອງກັນຊາດ ປ້ອງກັນຄວາມສະຫງົບພາຍໃນເທດສະບານແຂວງເຮົານີ້ແລ້ວ ແລ້ວກະຢາກໃຫ້ທ່ານມີຄວາມເຫັນຕື່ມເນາະ ໂດຍສະເພາະແມ່ນຄວາມເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 12 ນີ້ ທີ່ຈະຈັດຂຶ້ນ ຖືວ່າກໍໝໍ່ໆນີ້ແຫຼະເນາະ ແລ້ວກະທ່ານມີຄວາມເຫັນແນວໃດຕື່ມ? ເຈົ້າ ຕໍ່ກັບໃນໄລຍະດຳເນີນກອງປະຊຸມ ຫຼືວ່າໃນຕໍ່ໜ້າຍາວນານກໍດີ ແລະ ຂ້າພະເຈົ້າຂໍຝາກຝັງມາຍັງບັນດາທ່ານ ບັນດາສະຫາຍ ຫຼືວ່າພະນັກງານລັດຖະກອນ ທະຫານ ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ນັກຮຽນ ນັກສຶກສາ ປັນຍາຊົນທຸກທົ່ວໜ້າ ຈົ່ງພ້ອມກັນ ຮ່ວມແຮງຮ່ວມໃຈກັນ ແລ້ວກະປະກອບສ່ວນເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຢູ່ໃນທົ່ວແຂວງ ຖືວ່າໃຫ້ປະຊາຊົນທຸກພາກສ່ວນໃນການມີສ່ວນຮ່ວມ ໂດຍສະເພາະແມ່ນຈົ່ງສະຕິລະວັງຕົວຕໍ່ກົນອຸບາຍເລ່ຫຼ່ຽມຂອງພວກອິດທິກຳລັງປົນລະພັກ ທີ່ເພື່ອຫວັງທຳລາຍມ້າງເພຕໍ່ແຂວງຜົ້ງສາລີ ໃຫ້ມີສະຕິ ແລ້ວກະພ້ອມກັນສະຕິເຄົາລົບລະບຽບກົດໝາຍ ພ້ອມກັນປະກອບສ່ວນເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລ້ວກໍນອກຈາກນັ້ນກໍຖືວ່າຊ່ວຍກັນ ຖ້າຫາກວ່າພົບເຫັນປາກົດການຢູ່ບ່ອນໃດ ກໍແຈ້ງໃຈ ຖືວ່າລາຍງານຕໍ່ເຈົ້າໜ້າທີ່ ເພື່ອເຈົ້າໜ້າທີ່ກໍມີຄວາມພ້ອມຈະໄປແກ້ໄຂບັນດາສະຖານະການທີ່ເກີດຂຶ້ນຢູ່ໃນສັງຄົມນີ້ໃຫ້ທ່ວງທັນກັບເວລາ ເຮັດໃຫ້ສະພາບການດັ່ງກ່າວນີ້ມີຄວາມສະຫງົບດີເນາະ. ອີກເທື່ອໜຶ່ງ ໂອກາດສຸດທ້າຍນີ້ ຂ້າພະເຈົ້າກະສະແດງຄວາມຮູ້ບຸນຄຸນ ຂໍຂອບໃຈນຳນັກຂ່າວ ຫຼືວ່າທີ່ໂທລະພາບຂອງແຂວງ ຫຼືວ່ານັກຂ່າວຂອງກອງບັນຊາການ ປກສ ແຂວງ ທີ່ໄດ້ມີໂອກາດໃຫ້ຂ້າພະເຈົ້າສຳພາດກ່ຽວກັບການກະກຽມປ້ອງກັນກອງປະຊຸມໃນຄັ້ງນີ້. ຂໍຂອບໃຈ ແລ້ວກະອວຍພອນພິເສດກະແມ່ນອວຍພອນນຳການນຳພັກລັດຂັ້ນສູນກາງ ແລະ ອົງການປົກຄອງແຂວງທຸກຫົວໜ້າ ຈົ່ງມີສຸຂະພາບແຂງແຮງ ສືບຕໍ່ນຳພາຊີ້ນຳການພັດທະນາເສດຖະກິດສັງຄົມທົ່ວແຂວງຜົ້ງສາລີໃຫ້ນັບມື້ເຕີບໃຫຍ່ເຂັ້ມແຂງ ແລະ ເຮັດໃຫ້ແຂວງຜົ້ງສາລີສືບຕໍ່ຂະຫຍາຍຕົວທາງດ້ານເສດຖະກິດ, ວັດທະນະທຳສັງຄົມ, ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າກໍນັບມື້ດີຂຶ້ນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍນັບມື້ນັບມີຄວາມສະຫງົບ ແລະ ໜັກແໜ້ນຂຶ້ນຕື່ມກວ່າເກົ່າ. ຂໍຂອບໃຈ.